ມາແລ້ວ ຕົ້ມເຂົ້າປຽກຖ້ວຍລະ 15,000 ກີບ ມີຂາຍເດີ ເປີດສະເພາະມື້ດູເທົ່ານັ້ນ. ສະບາຍດີຍາມແລງຄືເກົ່າຄືເດີມ ເພີ່ມເຕີມຄືມື້ນີ້ເປັນຄົນດຸ. ມື້ນີ້ກໍພາກັນໄປຍ່າງຕະຫຼາດກັບເອື້ອຍເນາະ ກໍເລີຍເຫັນເສັ້ນເຂົ້າປຽກຫັ້ນລະ ກໍເລີຍພາກັນຊື້ມາ ເພາະວ່າມີແນວຢາກກິນຈັກໜ່ອຍຫັ້ນນາ. ໄດ້ເສັ້ນມາແລ້ວກໍພາກັນໄປຊື້ກະດູກໝູຕໍ່ ແລ້ວກໍໄປຊື້ຜັກຊື້ໝີ່ມາກິນກັບຈັກໜ່ອຍ. ຈາກນັ້ນກໍເອົາໝູໄປຊອຍຮຽບຮ້ອຍໝົດແລ້ວ ກໍເອົາມາລ້າງ ແລ້ວກໍຕົ້ມນ້ຳໃຫ້ມັນຮ້ອນຈັກໜ່ອຍ ແລ້ວກໍເອົາກະດູກໝູຂອງເຮົາລົງໄປໃສ່ເລີຍ. ຈາກນັ້ນກໍປິດຝາປະໄວ້ ກໍໃສ່ລົດດີທີ່ບໍ່ແມ່ນລົດຫ້າງລົງໄປຈັກກ້ອນໜຶ່ງ ແລ້ວກໍປິດຝາປະໄວ້ອີກຄືເກົ່າ. ຕອນນີ້ມາກໍຄືຈະເອົາເສັ້ນຂອງເຮົາອອກມາລ້າງເດີ. ເສັ້ນນີ້ກໍຄືຖົງລະ 100 ເດີ ບອກເລີຍວ່າໄດ້ຫຼາຍອີ່ຫຼີ ແຕ່ວ່າມື້ນີ້ເຮົາກໍຈະເອົາສ່ຳທີ່ພໍກິນເນາະ ເຮົາກິນສອງຄົນກັບເອື້ອຍ. ເອົາອອກຈາກຖົງມາແລ້ວກໍເອົາມາລ້າງເດີ ລ້າງຫຼາຍໆນ້ຳ ລ້າງຈົນວ່າມັນຈົນເຊົາ ນ້ຳມັນເປັນສີຂາວຫັ້ນນະ ເພາະວ່າເຮົາຈະຕົ້ມໃສ່ກັບນ້ຳຊຸບກະດູກໝູເລີຍ ຈະບໍ່ລວກຕ່າງເດີ. ນີ້ຂະໜາດເອົາອອກມາກໍຄືຍັງຫຼາຍເຕີບເລີຍ ເຮົາກໍຊິມັດໄວ້ໃຫ້ແໜ້ນໆ ເພາະວ່າຈະເອົາໄວ້ເຮັດກິນອີກມື້ໃໝ່ ແລ້ວກໍຈະເອົາຜັກຂອງເຮົາມາລ້າງຕໍ່. ຕອນທຳອິດກໍວ່າຊິຕົ້ມຜັກອັນນີ້ໃສ່ນຳບໍ່ ຄິດໄປຄິດມາເອົາໄວ້ກິນກັບດີກວ່າ. ຕອນນີ້ກໍລ້າງຜັກຮຽບຮ້ອຍໝົດແລ້ວ ກໍມາເບິ່ງຊຸບກະດູກໝູຂອງເຮົາຈັກໜ່ອຍ ກໍຊອຍຜັກຫອມຊອຍອີ່ຫຍັງຖ້າເນາະ ເພາະວ່າໃຫ້ມັນເປື່ອຍໆອີກກ່ອນຈັກໜ່ອຍ. ຈາກນັ້ນເຮົາກໍຄືຈະເອົາເສັ້ນເຂົ້າປຽກລົງໄປໃສ່ເລີຍ ຕົ້ມໃສ່ແບບນີ້ເລີຍເດີ. ຕົ້ມປະໄວ້ຈົນກວ່າເສັ້ນມັນຈະອ່ອນພຸ້ນລະເນາະ ແລ້ວກະປິດຝາປະໄວ້ ຈັກໜ່ອຍເຮົາກໍມາເປີດເບິ່ງ. ຕອນນີ້ກໍຄືໜ້າຈະໄດ້ທີ່ເປັນທີ່ຮຽບຮ້ອຍແລ້ວລະຄື. ຈາກນັ້ນເຮົາກໍຈະມາຕັກໃສ່ຖ້ວຍເລີຍ ແລ້ວກໍຕາມດ້ວຍກະດູກໝູ ແລ້ວກໍນ້ຳຊຸບເທລົງໄປໃສ່ເລີຍ. ມັກໜ້ອຍກໍເອົາໜ້ອຍເດີ ມັກຫຼາຍກໍເອົາຫຼາຍໆ ເພາະວ່າຈະໄດ້ສົດນ້ຳແຊບໆ ແລ້ວກໍເອົາເຄື່ອງປຸງຂອງເຮົາລົງໄປໃສ່ເລີຍ. ແຕ່ວ່າມື້ນີ້ບໍ່ມີກະທຽມຈຽວເດີ ກະທຽມໝົດ. ຈາກນັ້ນກໍເປັນອັນທີ່ເສັດຮຽບຮ້ອຍແລ້ວ ເຂົ້າປຽກເສັ້ນຖ້ວຍລະ 15,000 ກີບ ຊຸມເຈົ້າວ່າຄຸ້ມຢູ່ບໍ່? ໃຫ້ກະດູກໝູແບບຈຸກໆໄປເລີຍ. ບາດທີນີ້ກໍຈະເຂົ້າສູ່ເວລາໜ້າທີ່ໃນການກິນເດີຊຸມເຈົ້າ. ມາເດີ ມາເດີ ມາກິນນຳກັນ. ສຳລັບຄລິບຂອງຂ້ອຍມື້ນີ້ ຂໍຈົບໄວ້ພຽງສ່ຳນີ້ເດີ. ໄປແລ້ວ ບາຍບາຍ ເອົາໄວ້ພໍ້ກັນຄລິບໜ້າ ຝາກຕິດຕາມແດ່ເດີ. ຄັນຜູ້ໃດທີ່ວ່າຕິດຕາມແລ້ວກໍກົດຫົວໃຈໃຫ້ນຳແດ່.